ບາຍດີຕອນບ່າຍອີກເທື່ອໜຶ່ງເນາະ. ຕອນນີ້ເປັນເວລາບ່າຍ ບ່າຍ 3 ຫາກໍມາຮອດເມືອງພະລານໄຊເນາະ, ເດີນທາງມາຈາກສະຫວັນນະເຂດ. ຫຼັງຈາກມາຮອດເມືອງພະລານໄຊແລ້ວ ເຮົາກໍມາບຸກຮ້ານຂາຍເຄື່ອງກໍ່ສ້າງຂອງໄມເຄນເນາະ ຢູ່ເມືອງພະລານໄຊ ຕະຫຼາດໂພໄຊເລີຍເນາະ, ຕະຫຼາດນີ້ເນາະ, ຕະຫຼາດອັນນີ້ ໄປພຸ້ນແມ່ນເມືອງພີນເນາະ, ໄປພຸ້ນ ແລ້ວໄປພີ້ກໍລົງໄປທາງດົງເຫັນເນາະ. ຕອນນີ້ເຮົາກຳລັງເອົາເຄື່ອງຂຶ້ນເນາະ, ມາຊື້ເລັກໆ ຊື້ນ້ອຍໆເນາະພີ່ນ້ອງເນາະ, ຊື້ໄປເທື່ອລະເລັກເທື່ອລະນ້ອຍ ໃຫ້ມັນພໍເນາະ. ຫຼາຍເທື່ອຊື້ມັນຊິພໍແລ້ວວ່າເນາະ, ຫາຍົກອີກງວດນີ້ຄືຊິພໍແລ້ວວ່າເນາະ. ໄດ້ຄ່ອຍໆຕໍ່ຍອດໄປເທື່ອລະເລັກເທື່ອລະນ້ອຍເນາະ. ກໍໄດ້ເຄື່ອງກໍ່ສ້າງມາຮ້ານເພິ່ນເນາະ, ບໍລິເວນເຂດເມືອງພະລານໄຊແມ່ນເພິ່ນຄຸມເນາະ, ຫຼາກຫຼາຍຄົບຖ້ວນ, ມາບ່ອນນີ້ຈົບເລີຍເນາະ, ມີທັງກະເບື້ອງ ມີທັງໄມ້ ໄມ້ເຊລາ ແຜ່ນອາລູຊິງ ມີຄົບເນາະ, ໄມ້ຕອກໄມ້ເຕັນ ເຫຼັກຊອກເຫຼັກເສັ້ນ ຄົບເບິດພີ່ນ້ອງ. ນີ້ເພິ່ນກຳລັງເອົາຂຶ້ນລົດກະບະຄໍຍາວເຮົາເນາະ, ທາງກຳມະກອນຮ້ານເພິ່ນເນາະ, ເພິ່ນບໍລິການເຕັມທີ່ພີ່ນ້ອງ, ສຸດຍອດເລີຍຮ້ານນີ້. ຫົວໜ້ານັ່ງເບິ່ງເນາະ ເນາະ ເຮັດ ເຕັມອຽດກະບະນ້ອຍເຮົາເນາະ. ໂອ້ ແຊບຂະໜາດບໍ່? ໄດ້ສອງເນາະ ສອງກໍ. ສາການ ຫົວໜ້າເພິ່ນນັບຢ່າງດຽວເນາະ, ພັດທະນາທຸລະກິດລາວ. ໂອ້ ທຳມະດາ ເຮັດທຸລຽນ. ແລ້ວກໍສຸດທ້າຍແລ້ວເນາະ, ຈົບ ບັດນີ້ຈ່າຍເງິນເບິດໄປ. ເອົາ ຈາກນີ້ໄປຫາບ້ານປະມານ 8 ກິໂລ 9 ກິໂລເນາະ ຫຼືວ່າ 10 ກິໂລໄປ ຢ່າງໄລ່ໂກງໄວ້ເນາະ. ກຳລັງ ໃກ້ແລ້ວນັອດ ຈ່າຍເງິນໄໝ? ໃກ້ແລ້ວບໍ່ນັອດ? ໄປແລ້ວລະ ໃສ່ນັອດຊະ ເອົາຢູ່ພຸ້ນເລີຍ ຈ່າຍເງິນເລີຍ ໃຫ້ເພິ່ນຄົນແລ້ວ ຈ່າຍເງິນໃຫ້ໄວເນາະ. ຈ່າຍເງິນກ່ອນເດີພີ່ນ້ອງ, ຄົນລະບໍ່ຈ່າຍເງິນບໍ່ໄດ້ເນາະ. ເດີ ໄປເດີ ສະຫວັນ ດົງເຫັນ ສະຫວັນ ສະຫວັນເດີ. ສະຫວັນ ດົງເຫັນ ສະຫວັນ ດົງເຫັນ ພະລານສະຫວັນ ພະລານສະຫວັນເດີ. ນີ້ ນີ້ ປະມານນີ້. ນອນເລີຍ ເອີ ໄດ້ແລ້ວ. ອອກແມ່ ອອກແມ່ ໂອ້ຍ ໃນລົດກະຢຽບ. ເອົາກຳ ອອກແມ່. ໂອ້ຍ ໄປຂຶ້ນ ຂຶ້ນ ເຂົ້າກຳ. ເອົາມາ. ພໍແລ້ວ.